ສະບາຍດີ ມື້ນີ້ອັນຊິມາແນະນຳວິທີໃຊ້ຄຣີມມີໂຊເດີ ເພາະວ່າເຫັນຫຼາຍໆຄົນເນາະ ແບບຊື້ໄປແຕ່ບໍ່ຊ່າງໃຊ້ ບໍ່ຮູ້ວ່າຈະໃຊ້ໂຕໃດກ່ອນ ແລ້ວກໍໃຊ້ບໍ່ຖືກວິທີຫັ້ນນະ. ໂຕນີ້ຈະເປັນຄຣີມມີໂຊ ທັງໝົດມັນຈະມີຫົກຢ່າງເນາະ ຫົກຢ່າງ ແຕ່ວ່າສຳລັບກາງຄືນແມ່ນເຮົາໃຊ້ໂຕນີ້ເນາະ ໂຟມລ້າງໜ້າ ລ້າງໜ້າໃຫ້ສະອາດ. ຫຼັງຈາກນັ້ນກໍເອົາມາໃສ່ໂຕທີສອງ ນ້ຳຕົບເນາະ. ຫຼັງຈາກໃສ່ນ້ຳຕົບແລ້ວກໍຕໍ່ດ້ວຍການໃສ່ເຊຣັມເນາະ. ຫຼັງຈາກໃສ່ເຊຣັມແລ້ວກໍທາຄຣີມກາງຄືນ ທາຄຣີມກາງຄືນ ແລ້ວກໍຈົບສຳລັບກາງຄືນເນາະ. ແລ້ວສຳລັບກາງວັນແມ່ນຕື່ນເຊົ້າມາເຮົາກໍໃຊ້ໂຟມລ້າງໜ້າ ຫຼັງຈາກໃຊ້ໂຟມລ້າງໜ້າແລ້ວເຮົາກໍໃສ່ນ້ຳຕົບ ຕາມດ້ວຍເຊຣັມເນາະ ຕາມດ້ວຍເຊຣັມ. ຫຼັງຈາກນັ້ນເຮົາກໍທາຄຣີມກາງຄືນ ຂໍໂທດ ທາຄຣີມກາງເວັນໃສ່ເນາະ. ຫຼັງຈາກທາຄຣີມກາງເວັນແລ້ວ ຕ້ອງທາກັນແດດນຳ ສຳລັບຕອນສວຍເນາະ. ອັນນີ້ຈະເປັນວິທີໃຊ້ ແລ້ວຮ້ານເຮົາແມ່ນຈະຂຽນໃຫ້ເດີວ່າແຕ່ລະອັນແມ່ນຫຍັງຫັ້ນນະ ເພາະວ່າບາງຄົນຊື້ໄປແລ້ວບໍ່ຮູ້ວ່າອັນໃດແມ່ນໂຕໃດເນາະ. ອັນເຮົາ ຕໍ່ໄປແມ່ຄ້າຈະຂຽນໃສ່ໃຫ້ເລີຍເນາະ. ຜູ້ໃດທີ່ວ່າບໍ່ເຂົ້າໃຈວິທີໃຊ້ ຫຼືວ່າຊື້ໄປແລ້ວບໍ່ຊ່າງໃຊ້ ກໍທັກມາຖາມໄດ້ເດີ ຫຼືວ່າຖາມທາງເຮົາໄດ້ເນາະ. ຜູ້ໃດຢາກໜ້າຂາວໜ້າໃສ ຜິວບໍ່ມີສິວ ບໍ່ມີກະ ບໍ່ມີເມັນ ດີສິວດີຝ້າ ເອົາຄຣີມມີໂຊໄປໃຊ້ເດີ. ໜ້າສວຍໜ້າໃສຕ້ອງໃຊ້ຄຣີມມີໂຊເດີລູກຄ້າ.